ເວົ້າເຖິງການສົ່ງເສີມການຜະລິດ ເພື່ອຫຼີກລ່ຽງການນຳເຂົ້າຫັ້ນເນາະ, ຂ້າພະເຈົ້າມີຄຳເຫັນແນວນີ້ເນາະ, ເພາະວ່າຢູ່ໃນນີ້ມີບົດລາຍງານວ່າ ຕົ້ນເນາະ ແລະກະສາລີຫັ້ນເນາະ ແລະກະຢາງພາລາບາງຈຳນວນໜຶ່ງຫັ້ນ. ຂ້າພະເຈົ້າມີຄວາມເຫັນແນວນີ້, ຖ້າລັດຖະບານມີວາງແຜນທາງດ້ານຍຸດທະສາດໃຫ້ຊັດເຈນສຳລັບການນຳໃຊ້ວັດຖຸດິບພາຍໃນນີ້ນະ, ເຂົ້າໂພດ ແລະ ລັດຖະບານບໍ່ຄວນສຸມໃສ່ການສົ່ງອອກວັດຖຸດິບລາວນີ້ຫຼາຍໂພດຈິງໆເນາະ, ເພາະວ່າວັດຖຸດິບເຫຼົ່ານີ້ມັນສາມາດນຳຕໍ່ຍອດພາຍໃນປະເທດອີກຫຼາຍຂະແໜງການ ເຊັ່ນ ການຜະລິດອາຫານປຸງແຕ່ງ, ອາຫານສັດ ແລະ ອື່ນໆຫັ້ນ ໃຫ້ມີມູນຄ່າເພີ່ມໃຫ້ຫຼາຍຂຶ້ນກວ່າເກົ່າເນາະ. ຖ້າລັດຖະບານສາມາດເຊື່ອມໂຍງລະບົບຕ່ອງໂສ້ການຜະລິດເຫຼົ່ານີ້ຫັ້ນນະ, ຕັ້ງແຕ່ວຽກງານກະສິກຳຈົນເຖິງວຽກງານອຸດສາຫະກຳອາຫານນີ້ນະ, ມັນຈະຫຼຸດຜ່ອນຕົ້ນທຶນການຜະລິດຊີ້ນພາຍໃນ ເຮັດໃຫ້ລາຄາຊີ້ນໝູ ຫຼືວ່າສະບຽງອາຫານຕ່າງໆຫັ້ນມີຄວາມໝັ້ນຄົງ ແລະກະມັນເພີ່ມການເຂົ້າ ກະເຮັດໃຫ້ປະຊາຊົນນັ້ນຈ່າຍຖືກລົງໄດ້ເນາະ. ດັ່ງນັ້ນ ຂ້າພະເຈົ້າຢາກສອບຖາມລັດຖະບານ ໄດ້ມີແຜນຍຸດທະສາດ ແລະ ມີທິດທາງໃນການພັດທະນາອຸດສາຫະກຳຕໍ່ຍອດຈາກການນຳໃຊ້ວັດຖຸເນາະ, ເພາະວ່າອັນນີ້ທີ່ສຳຄັນທີ່ຈະເຮັດໃຫ້ເສດຖະກິດຂອງພວກເຮົາຫັ້ນໝັ້ນຄົງ ແລະ ເພິ່ງພາຕົວເອງໄດ້ຢ່າງແທ້ຈິງ. ໂຕນີ້ແມ່ນໂຕຈຸດສຸມ ບາງຈຸດສຸມຫັ້ນເນາະ. ສ່ວນກ່ຽວກັບວຽກອັນນ່າ ການທ່ອງທ່ຽວ, ການທ່ອງທ່ຽວນີ້ແມ່ນ ກໍຂໍຊົມເຊີຍ ເພາະການທ່ອງທ່ຽວເຮົາມັນມີການເພີ່ມຂຶ້ນຈາກປີ 2022 1.5 ລ້ານຫັ້ນ ຄົນທີ່ມາທ່ອງທ່ຽວ ຈົນຮອດປີ 2024 ຫັ້ນແມ່ນ 4.12 ທີ່ຈາກບົດລາຍງານຫັ້ນ. ແຕ່ວ່າເຮົາມາເບິ່ງການທ່ອງທ່ຽວເຮົາ ມັນມີຫາງສຽງຫຼາຍໃນການຮູບແບບການທ່ອງທ່ຽວ ເຂົາເອີ້ນສູນກີບຫັ້ນນະ ເປັນແບບເຂົາມາເຊົ່າໂຮງແຮມໃນລະດູການທີ່ນັກທ່ອງທ່ຽວເຂົ້າມາຫັ້ນ ແລ້ວກະໂກຍເງິນແລ້ວເອົາກັບ. ໂຕນີ້ນີ້ ມັນມີປາກົດການນີ້ຫຼາຍ ໂດຍສະເພາະຢູ່ທາງວັງວຽງເອງກະດີ ຫຼືວ່າ ໂຕນີ້ນີ້ ມັນຕ້ອງມີການກຳນົດວ່າໂຮງແຮມໃນລະດັບໃດທີ່ເປັນທຶນຂອງຕ່າງປະເທດ, ໂຮງແຮມລະດັບໃດທີ່ເປັນການລົງທຶນຂອງລາວ. ຕ່າງປະເທດນີ້ ໂຮງແຮມລະດັບສີ່ດາວເຖິງຫ້າດາວນີ້ ເຂົາສົ່ງເສີມໃຫ້ຕ່າງປະເທດມາລົງທຶນ. ຄັນລະດັບສາມດາວລົງມານີ້ແມ່ນເຂົາບໍ່ໃຫ້ສິດທິຂອງປະຊາຊົນລາວມາຫາກິນເນາະ ໂຕໃຫ້ກັນເນາະ. ໂຕນີ້ແມ່ນໂຕທີ່ມີຄຳເຫັນກ່ຽວກັບການທ່ອງທ່ຽວ. ສ່ວນການຂຸດຄົ້ນແຮ່ລອງນີ້ນະ ກະລາຍງານມາກະຊົມເຊີຍ ເພາະວ່າມັນເປັນການແກ້ໄຂສະຖານະການໃນສະເພາະໜ້ານີ້, ແຕ່ວ່າໃນໄລຍະຍາວນີ້ ມັນບໍ່ຄ່ອຍມີຜົນດີປານໃດເນາະ. ການຍ້ອງຍໍຫົກລະດັບເນາະ ວ່າດີຫຼາຍ ມີແປດ ດີ ວ່າເອົາມາດຕະຖານໃດໃນການວັດແທກ, ວັດແທກຜົນຜະລິດບໍ ຫຼືວັດແທກຈາກການທີ່ຊົດເຊີຍຄວາມເສຍຫາຍຈາກຖະໜົນຫົນທາງ ສິ່ງແວດລ້ອມ, ເອົາຕົວໃດເປັນຕົວວັດແທກ? ຕົວນີ້ກໍຕ້ອງ ມັນຍັງບໍ່ທັນລະອຽດ, ກໍຄືທ່ານຮອງນາຍົກອະທິບາຍແລ້ວວ່າ ໂດຍບໍ່ສາມາດເວົ້າລາຍລະອຽດໄດ້. ອັນນີ້ກໍຂ້າພະເຈົ້າມີແຕ່ຂ້ອງໃຈຊື່ໆເນາະ. ສ່ວນດິນທີ່ທັບຊ້ອນໃນການເຮັດແຮ່ນີ້ນະ ມັນທັບຊ້ອນບໍ່ໄດ້ດອກ ຄັນເວົ້າແທ້ໆ. ຖ້າສູນກາງມີການປະສານງານໄປຫາທ້ອງຖິ່ນ ເປັນກົນໄກ ເປັນລະບົບລະບຽບນີ້ ບໍ່ມີທາງທັບຊ້ອນ, ເພາະວ່າສູນກາງຊິອະນຸມັດໂຄງການໃດກໍຢ່າ ກໍຕ້ອງຜ່ານທ້ອງຖິ່ນຢູ່ແລ້ວ. ທ້ອງຖິ່ນນີ້ ທ້ອງຖິ່ນບໍ່ແມ່ນແຕ່ແຂວງ, ມັນເມືອງ ມັນບ້ານ, ທຸກຂະແໜງການນີ້ມັນປະສານງານຄ່ອນຂ້າງລະອຽດ. ມັນທັບຊ້ອນນີ້ມັນຈາກເຈດຕະນາຫຼາຍກ່ອນ, ຂ້າພະເຈົ້າຄິດວ່າຕົວນີ້ນີ້ນະເນາະ. ບັດນີ້ເລື່ອງກ່ຽວກັບການຂົນສົ່ງເນາະ ທີ່ມັນເກີນນ້ຳໜັກຫັ້ນເນາະ, ຂົນສົ່ງເກີນນ້ຳໜັກນີ້ ບໍ່ເກີນໄດ້ຈັ່ງໃດເນາະ? ຄົນທີ່ມາເຝົ້ານ້ຳໜັກນັ້ນ ດຶງປັກອອກມັນກໍເກີນໂລດແຫຼະເນາະ. ມັນຕົວເລກມັນກໍບໍ່ແລ່ນຫາກະຊວງໂຍທາໄດ້. ຕົວນີ້ມັນມີປາກົດການຫຼາຍເນາະ, ມີແຕ່ມັນກໍຕ້ອງເຂັ້ມງວດ. ອັນນີ້ເວົ້າເຖິງນີ້ການປະຕິບັດຫຼາຍກ່ອນ ຂ້າພະເຈົ້າຄິດວ່າເນາະ. ບັດນີ້ຈຸດສຸມຕໍ່ໄປນີ້ແມ່ນຈຸດສຸມທີສອງນີ້ເນາະ. ເວົ້າເຖິງການຫັນທິດໃນງົບປະມານ, ການຫັນງົບປະມານໃຫ້ທັນສະໄໝ, ການເບີກຈ່າຍໃນງົບປະມານນີ້ເນາະ ກະເພິ່ນເຮັດໄດ້ດີເນາະ, ແຕ່ວ່າສັງເກດເຫັນວ່າທຸກປີນີ້ມີນ້ຳຖ້ວມ, ທຸກປີນີ້ມີອຸທົກກະໄພເນາະ. ງົບປະມານເຮົານີ້ມັນພຽງພໍແລ້ວບໍ່? ສ່ວນຫຼາຍມັນຈະເຫັນແກ່ປະຊາຊົນເຂົ້າມາຊ່ວຍອັນນີ້. ລັດຖະບານເຮົາເດ້ ຮູ້ວ່າບັນຫາມັນເກີດຂຶ້ນໃນອະນາຄົດແລ້ວ, ເຮົາຊິລົງທຶນໃນຈຸດນີ້ໄດ້ຈັ່ງໃດ? ໂດຍສະເພາະນ້ຳຖ້ວມ, ໂດຍສະເພາະຫຼາຍໆອັນທີ່ບັນຫາອັນໂຕນີ້ ຂ້າພະເຈົ້າກໍຢາກຝາກນຳເນາະ. ບັດນີ້ມາເວົ້າເຖິງບັນຫາເລື່ອງ GDP ເພີ່ມຂຶ້ນຈາກ 3.5 ຂອງປີ 2021 ມາເປັນ 4.3 4.8. ຖ້າເຮົາເບິ່ງ GDP ເບິ່ງຄືວ່າມັນຊິຂຶ້ນເນາະ, ແຕ່ວ່າມາເບິ່ງ GDP ຕັ້ງແຕ່ 13 ຈົນຮອດ 2018 ກ່ອນໂຄວິດນີ້ GDP ຂຶ້ນ ອັດຕາເພີ່ມຂຶ້ນແມ່ນ 6.25 ໄປຮອດ 8 ເປີເຊັນ ເພີ່ມຂຶ້ນເທື່ອ ຖ້າທຽບໃສ່ໃນອະດີດຫັ້ນເນາະ. ບັດນີ້ມາເບິ່ງ GDP ເຮົາເພີ່ມຂຶ້ນນີ້ນະ, ແຕ່ວ່າລາຍຮັບຕໍ່ຫົວຂອງປະຊາຊົນນີ້ມັນຕ່ຳລົງ ໂຕນີ້ ໃນຂະແໜງການຂອງການເຮັດອຸດສາຫະກຳນີ້ ແມ່ນເລັງໃສ່ທີ່ຂະແໜງການທີ່ບໍ່ມີປະຊາຊົນມີສ່ວນຮ່ວມຫຼາຍ, ໂດຍສະເພາະເຂື່ອນ ບໍ່ແຮ່ພວກນີ້ ປະຊາຊົນບໍ່ໄດ້ມີສ່ວນຮ່ວມ, ເລີຍເຮັດໃຫ້ປະຊາຊົນນີ້ມີລາຍຮັບຕ່ຳເນາະ ສັງຄົມແນ່ນອນໂຕນີ້. ສະນັ້ນ ໂຕນີ້ກໍຢາກທວນຄືນ ຖ້າທາງໃນຕໍ່ໜ້າຫັ້ນ ຢາກໃຫ້ລັດຖະບານວາງສິດຄືນໃໝ່ທາງດ້ານເສດຖະກິດຫັ້ນ ໃຫ້ວາງຂະແໜງໃດຂຶ້ນມາກ່ອນເນາະ. ຂ້າພະເຈົ້າເຊື່ອວ່າຄັນເຮົາສືບຕໍ່ຍັງເປັນຂະແໜງເກົ່ານີ້ ກໍຍັງຄືເກົ່ານີ້ແຫຼະເນາະ ປະຊາຊົນ ສຸດທ້າຍເຮົາຂຸດແຮ່ອອກ ແຮ່ກໍເບິດ ເບິດແລ້ວກໍຈົບ ແລ້ວບໍ່ຮູ້ມາຈ່າຍໜີ້ພໍບໍ່. ໂຕນີ້ຂ້າພະເຈົ້າຂໍຝາກທ່ານປະທານ.